ສີ່ນີ້ແມ່ນປາໂມດນີ້. ໂດຍ. ແມ່ນບໍ່? ສີ່ຄົນລະດຽວນີ້. ໂດຍ. ມາ ພໍ່ເຈົ້ານີ້ເທ່ອີ່ຫຼີເນາະ. ໄດ້ລາວຈັ່ງເອົາຫຼາຍແທ້ເນາະ. ໂອ້ຍ ເພິ່ນ ໄປຢູ່ຄູ່ມື້ນີ້ກໍຄືອັນ ຈັກເປັນຈັ່ງໃດລະລາວນະ ລະລັບແລບໆຢູ່. ເມຍເພິ່ນກໍຄືວ່າຢາກິນເຫຼົ້າໄດ້ສາມສີ່ມື້ແລ້ວ ເມຍເພິ່ນກໍໄດ້ ພໍ່ຈ້ອຍນະບໍ່ກິນເຫຼົ້າ. ເຮົາໄດ້ຊິບອກອັນນັ້ນລະ ແລ້ວເຮົາເວົ້າວ່າ ຄັນ ເຮົາກໍຖາມເພິ່ນວ່າໄຫວບໍ່ ຢູ່ບ້ານນັ້ນໆ ເພິ່ນມີແຕ່ຕອບວ່າ ໄປລອດຢູ່ດອກ ເພິ່ນວ່າ. ຮະ? ພໍ່ຈ້ອຍ ໄປລອດຢູ່ດອກ ເພິ່ນວ່າ. ໄປລອດຢູ່ດອກ. ໂດຍ. ເຈົ້າຖາມເພິ່ນວ່າໄຫວຢູ່ບໍ່ ຖ້າບໍ່ໄຫວກໍກຳ ຝາກຕິດຕາມບ່າວໂອລິແດ່ເດີພີ່ນ້ອງເບິດສູ່ຜູ້ສູ່ຄົນ. ຕອນທຳອິດລະຊິໃຫ້ແຕ່ສາມຄົນ ມັນຂີ້ກັນບັດ ເປັນໃຫ້ສີ່. ໂດຍ. ຊິໃຫ້ໃຜໃຫ້ສາມຄົນ? ຊິບໍ່ໃຫ້ເຈົ້າບໍ່? ໃຫ້ນ້ອງ ແລ້ວກໍໃຫ້ນ້ອງຕິກກັບນ້ອງມິກ ຕອນທຳອິດນະ. ທຳອິດນະວ່າຊິໃຫ້ເຈົ້າ ແລ້ວກໍໃຫ້ນ້ອງຕິກນ້ອງມິກ. ໂດຍ. ມັນຂີ້ຕອນໜຶ່ງ ຕອນໜຶ່ງໃຫ້ນ້ອງແຕ້ບັດນີ້. ໂດຍ. ມັນກໍກວ້າງຢູ່ໄດ໋ດິນຫັ້ນນະ ດິນ 20 ຄູນ 20 ໄດ໋ ຄັນເຫຼືອ ຄັນ 40 ຄູນ 40 ເນາະ. ໂດຍ. ແບ່ງສີ່ນະພີ່ນ້ອງ ສອງ ສອງ ສີ່ ວ່າດິນມັນຢູ່ນອກບ້ານແດ່ ແຕ່ກີ້ນະຊື້ກໍໄດ້ຖືກແດ່ ດິນຢູ່ນອກບ້ານເດ້. ໂດຍ. ເພາະວ່າ ມັນເດ້ຕອນ ມັນເປັນດິນນາໄດ໋ແມ່ນບໍ່? ແຕ່ເຈົ້າລະປູກມັນເນາະ ດິນນາ ດິນສວນ ດິນນາເຂົາເຈົ້າ ດິນນາລະບາດນີ້ແຫຼະ ເພິ່ນເຮັດອ້ອຍບໍ່? ປູກມັນ ຈະປູກມັນກ່ອນເນາະ ເພິ່ນປູກໃຫ້ ເພິ່ນບໍ່ປູກໃຫ້ນະ ຊື້ເອົາອີກມັນກະ ຂ້ອຍຮູ້ແລ້ວ ບາດນີ້ຂ້ອຍຈື່ໄດ້ແລ້ວ. ຕອນນັ້ນນະ ເພິ່ນປູກມັນໄວ້ແລ້ວແຫຼະ ເພິ່ນລະຂາຍດິນ ແຕ່ເຈົ້າລະຊື້ເອົາທັງດິນທັງມັນແມ່ນບໍ່? ເຂົ້າໃຈແລ້ວບາດນີ້. ກໍດີຄືກັນນ້ອງຕຸກ ມັນເປັນລູກມັນກະ ຄັນເຈົ້າຄິດແບບນັ້ນກໍດີຄືກັນ ຄິດວ່າ ເຮົາບໍ່ຕ້ອງຫຍຸ້ງກັບເຮືອນຫຼັງນັ້ນອີກແລ້ວ ເຮົາຊິເອົາແຕ່ດິນສ່ວນຂອງເຮົາຫັ້ນ ມັນຍາກ ເປັນຄວາມ ມັນວຸ່ນວາຍແຮງ ເປັນຄວາມຄິດທີ່ດີ. ຄັນຊິເອົາເຮືອນຫຼັງນັ້ນວ່າ ຄວາມຄິດທີ່ດີຢູ່ ເພາະວ່າອັນດິນຕອນນັ້ນນະ ມັນມີຊື່ເຈົ້າພ້ອມ ແລ້ວກໍເຈົ້າກໍມີສິດໂຕນີ້ຮະ. ໂດຍ. ເຈົ້າມີສິດ ຖືວ່າຈັກເຕັມຮ້ອຍຫຼືບໍ່ລະ ພີ່ນ້ອງ ກໍເຕັມຮ້ອຍລະ ເວົ້າອີ່ຫຼີວ່າ ໃນເມື່ອເພິ່ນວ່າປັນໃຫ້ນ້ອງຕິກ ນ້ອງມິກ ນ້ອງຕຸກ ນ້ອງແຕ ສີ່ຄົນລະ ມັນຕ້ອງແຫກເຄິ່ງເປັນຕາບັກດ້າມໂລດຫັ້ນນະ. ແລ້ວໃຜຢາກຢູ່ບ່ອນໃດກໍຢູ່ບາດນີ້ຫັ້ນນະ ຜູ້ຫຼັກຜູ້ໃຫຍ່ເພິ່ນຊື້ໃຫ້ແລ້ວ ເພິ່ນປັນໃຫ້ລະ ແບບນີ້ເນາະ. ໂດຍ. ແຕ່ລະຄົນຢູ່ໃຜຢູ່ມັນ ຄັນສົມມຸດວ່ານ້ອງຕຸກບໍ່ເອົາເຮືອນ ອາດຊິນ້ອງແຕກໍໄດ້ ມາເອົາເຮືອນຫຼັງນັ້ນກໍໄດ້ ເອົາໃຫ້ນ້ອງມິກເຮືອນຫຼັງນັ້ນນະ ໃຫ້ນ້ອງມິກ ຜູ້ນ້ອຍ ຜູ້ຫຼ້າເນາະ. ໂດຍ. ເວົ້າງ່າຍແຕ່ລະຄົນແພງຜູ້ຫຼ້າ. ໂດຍ. ເຈົ້າກໍແພງຜູ້ຫຼ້າ ເອື້ອຍແຕລາວກໍແພງຜູ້ຫຼ້າ. ໂດຍ. ແພງຢູ່ບໍ່ນ້ອງ? ຫຶ ແພງນ້ອງຫຼ້າຢູ່. ແພງ. ຄິດຮອດແລ້ວເນາະ. ເພິ່ນໃຫ້ຢາກມາຢູ່ ຢາກໃຫ້ມາເບິ່ງຫຼານເນາະ. ໃຫ້ຢາກມາຢູ່ພີ້. ເອົາໃຫ້ຮຽນສາກ່ອນເຮົາວ່ານະ. ແມ່ນ ເພິ່ນຮຽນສາກ່ອນ. ເຈົ້າ ພຸ້ນແລ້ວ ຖ້າເຈົ້າຕັ້ງຫຼັກປັກຖານໄດ້ກຸ້ມຕົວເອງ ຈັ່ງເອົາພານ້ອງມາຢູ່ນຳກໍໄດ້ບາດນີ້. ເພິ່ນໂຈະ ເພິ່ນປິດເທີມ ເພິ່ນຊິມາ ເພິ່ນວ່າ ມາແຕ່ໄທພຸ້ນນະ ມາແລ້ວຊິກັບ. ພໍ່ຈ້ອຍຈະເປັນຄົນໄທບໍ່? ແມ່ນ. ຈັ່ງໃດຈັ່ງວ່າຈັ່ງຊັ້ນ? ເພິ່ນເວົ້າເອງ. ເພິ່ນເວົ້າເອງ. ໂດຍ. ເວົ້າໄປທົ່ວທີບ ພໍ່ຈ້ອຍເຈົ້າເນາະ. ໂດຍ. ບໍ່ແມ່ນດອກ ຂ້ອຍວ່າໃຜຊິເປັນຄົນໄທ? ໄທແບບໃດລະ? ເອົ້າ ຄືເຫັນຍ່າງໂຍຍໆຢູ່ບ້ານເຮົາ. ເອົາ ເພິ່ນແຫຼະ ຂ້ອຍຢາກໄທຫຍັງ. ເພິ່ນຕອນອິດແຫຼະ ຕອນອິດຕອນເດັກກ່ອນແຫຼະ ເພິ່ນມາເອົາເມຍ. ເພິ່ນມາເອົາເມຍ. ມາເອົາເມຍແຫຼະ ມາເອົາເມຍແຫຼະ ປະເມຍຜູ້ນັ້ນແຫຼະ ປະເມຍຜູ້ນັ້ນແຫຼະ ມາເອົາແມ່ເຮົາ ແມ່ແຕວນະ. ຕໍ່ໄປ ຕໍ່ໄປແລ້ວກະຄົນບ້ານເຮົານັ້ນ ຕໍ່ໄປແລ້ວກະ ຈັກຄົນລະດຽວນີ້ຮະ ເມຍລາວນະ ລວມແລ້ວ? ໜຶ່ງ ສີ່ຄົນເຫລອ? ໜຶ່ງເມຍກ່ອນເນາະ. ໂດຍ. ເມຍກ່ອນນະ ເມຍກ່ອນແມ່ເຈົ້າຫັ້ນ. ໂດຍ. ສອງລະແມ່ນແມ່ແຕວເຈົ້າ. ໂດຍ. ສາມລະແມ່ນຄົນບ້ານເລົ່າບໍ? ໂດຍ. ສີ່ລະແມ່ນປ້າມົດນີ້. ໂດຍ. ແມ່ນບໍ່? ສີ່ຄົນລະດຽວນີ້. ໂດຍ. ມາ ພໍ່ເຈົ້ານີ້ເທ່ອີ່ຫຼີເນາະ. ໄດ້ລາວຈັ່ງເອົາຫຼາຍແທ້ເນາະ. ໂອ້ ເພິ່ນ ໄປຢູ່ຄູ່ມື້ນີ້ກໍຄືອັນ ຈັກເປັນຈັ່ງໃດລະລາວນະ ລະລັບແລບໆຢູ່. ເມຍເພິ່ນກໍຄືວ່າຢ່າກິນເຫຼົ້າໄດ້ສາມສີ່ມື້ແລ້ວ ເມຍເພິ່ນກໍໄດ້. ພໍ່ຈ້ອຍນະບໍ່ກິນເຫຼົ້າ. ເຮົາໄມ່ຊິບອກ ແລ້ວເຮົາເວົ້າວ່າ ຄັນ ເຮົາກໍຖາມເພິ່ນວ່າໄຫວບໍ່ ຢູ່ບ້ານນັ້ນໆ ເພິ່ນມີແຕ່ຕອບວ່າ ໄປລອດຢູ່ດອກເພິ່ນວ່າ. ຮະ? ພໍ່ຈ້ອຍ ໄປລອດຢູ່ດອກເພິ່ນວ່າ. ໄປລອດຢູ່ດອກ. ໂດຍ. ເຈົ້າຖາມເພິ່ນວ່າໄຫວຢູ່ບໍ່? ຖ້າບໍ່ໄຫວກໍກັບມາຢູ່ບ້ານບໍ່? ໂດຍ. ແນວໃດເຈົ້າກໍໃຫ້ຢູ່ຢູ່ແລ້ວພໍ່ເຈົ້າເນາະ ຢູ່ໃສກໍເນາະ. ໃຫ້ຢູ່. ຄັນແມ່ນພຸ້ນບໍ່ໃຫ້ມາ. ລາວເມົາເຫຼົ້າບໍ່? ລາວເມົາເຫຼົ້າແລ້ວ. ຊຸມອ້າຍກໍເຄີຍຖືກລາວຮ້າຍຄືກັນ ຕອນຢູ່ຫ້ອງເຊົ່ານະ. ໂອ້ຍ ລາວດຶກໆຮອດຂວດໃສ່ບໍ່? ລາວເມົາເຫຼົ້າແລ້ວ ລາວຍ່າງໄປເວົ້າກາງບ້ານນະ ຍ່າງໄປເວົ້າກາງພື້ນເຮົາວ່າ. ລາວເຄີຍເມົາເນາະ ຢູ່ພີ້ກັນເນາະ ທໍ່ແຕ່ຊຸມອ້າຍບໍ່ເຫັນຊີ້ເນາະ. ເຄີຍເມົາ. ເວົ້າພື້ນນ້ອງວ່າ ນ້ອງນີ້ບໍ່ແມ່ນລູກແທ້. ກໍຢ່າລາວດອກຕົວນັ້ນ ຍັງເວົ້າ. ນ້ອງແຫຼະ ນ້ອຍໃຈບໍ່? ນ້ອງຍ່າງກາງບ້ານກະ ຄົນບໍ່ຢາກຍ່າງໄປກາງບ້ານເລີຍ. ຢ້ານຄົນເວົ້າໃສ່ບໍ່? ໂດຍ. ຈັກລາວເປັນຈັ່ງໃດເນາະ? ຈັກລາວເປັນຄົນຄືໃດ. ກໍຢ່າລາວ ໃຫ້ ຄັນລາວຢ່າເຫຼົ້າຢ່າຫຍັງກໍໂອເຄຢູ່ດອກລາວນະ ຄັນບໍ່ຢ່າເຫຼົ້ານີ້ ບໍ່ຢ່າດອກ ເພາະວ່າຊິກັບກິນຄືເກົ່າ. ຄົນເຄີຍກິນຕິ? ຄົນເຄີຍກິນກໍກິນຢູ່ຫັ້ນ. ຈັກແລ້ວ ເທື່ອລາວຢ່າໄດ້ກໍມີ ຢາກໃຫ້ລາວຢ່າໄດ້ ລາວຢູ່ກັບພໍ່ຈ້ອຍ. ມື້ລາວເມົາໃນຫ້ອງເຊົ່ານັ້ນ ລາວຕີພໍ່ຈ້ອຍຈົນເຍົາ ຕື່ນມາພໍ່ຈ້ອຍລາວໄຫ້ບາດນີ້ ຖືກຕີ. ເຈົ້າ ອີ່ຕົນພໍ່ເຈົ້າບໍ່ເຈົ້ານະ? ເຮົາໂທຕອນນັ້ນແຫຼະ ເຮົາວ່າ ເຈົ້າຢູ່ໄຫວບໍ່? ເຈົ້າຊິມາບໍ່? ເຮົາຊິໄປເອົານີ້. ເພິ່ນວ່າຈັ່ງໃດລະ? ນ້ອງກໍເລີຍຕອບວ່າ ກັບມາຢູ່ນຳເຮົາສາກ່ອນ. ຕັ້ງຫຼັກກ່ອນບໍ? ຕັ້ງຫຼັກແຫຼະ ຕັ້ງຫຼັກຕັ້ງໂຕແຫຼະ. ຜູ້ນ້ອງທາງໄທແຫຼະ ຊິຝາກເງິນມາຄ່າລົດໃຫ້. ໃຜລະ? ນ້ອງມິກກັບນ້ອງຕິກກັບອ້າຍເພິ່ນນັ້ນແຫຼະ. ລຸງນະບໍ? ແມ່ນ ໃຫ້ເມືອ ໃຫ້ເມືອຫາເພິ່ນ ຫາເພິ່ນຢູ່ພຸ້ນ ໃຫ້ເມືອຢູ່ພຸ້ນ. ເມືອຈູດຖ່ານ ແລ້ວກະເຮັດໄຮ່ເຮັດຫຍັງຫັ້ນແຫຼະ ໃຫ້ໜີຈາກປ້າມົດນະເນາະ ເວົ້າງ່າຍຊະ. ໂດຍ. ວ່າເຂົາທົນພຶດຕິກຳບໍ່ໄຫວ. ອ້າຍເພິ່ນກໍກົ້ນໄຫ້ເຮີ້ຍ ຈົນໄຫ້. ໂດຍ. ອີ່ຕົນພໍ່ຈ້ອຍນະ ເພິ່ນຕົນນ້ອງເພິ່ນ ເຫຼືອໃຈ ເຫຼືອໃຈນຳເມຍຜູ້ນີ້ ລາວເວົ້າວ່າ ລາວໃຫ້ປະ. ຢ່າເຂົາບາດນີ້ເນາະ ຄັນເຂົາຢູ່ນຳກັນໄດ້ກໍໃຫ້ຢູ່ເນາະ ໃຫ້ຢູ່ໄດ້ກໍຢູ່. ຄັນບໍ່ຢູ່ໄດ້ນີ້ ກັບມາຫາເຈົ້າ ເຈົ້າຕ້ອນຮັບສະເໝີບໍ່ພໍ່ເຈົ້າ? ໂດຍ. ຕ້ອນຮັບສະເໝີ. ໂດຍ. ໝວກມາແຕ່ໃສນະ? ໝວກເດັກນ້ອຍເດ້ນະ. ໂດຍ. ມັນມີຮູໂຕຕາກ. ຍ່າເຈົ້າກໍເອົາຫຼານດີຄືກັນເນາະ ລາວເຄີຍລ້ຽງລູກຫຼາຍຄົນເດ້. ໂດຍ. ລາວແຮ່ງເປັນກວ່າເຈົ້າ ເຈົ້າກໍຄ່ອຍຮຽນໄປນຳເພິ່ນນັ້ນແຫຼະ ແນວໃດກໍໄດ້ ຄັນເຮົາຊິໃຫ້ເພິ່ນເອົາ ບາດໄດ້ລູກຜູ້ທີສອງທີສາມບາດນີ້ ໂອ້ຍ ເຈົ້າບໍ່ເປັນເລີຍເຈົ້າຫັ້ນນະ. ເຈົ້າໄດ້ ເມື່ອວານນີ້ບໍ່ຮ້ອນປານນີ້ ມື້ນີ້ຮ້ອນອີ່ຫຼີ. ເຈົ້າຄຸຍກັບເອື້ອຍແຕຢູ່ບໍ່ວ່າເຈົ້າຊິບໍ່ຢູ່ແລ້ວ ເຮືອນຫຼັງນັ້ນເຮົາຊິເອົາແຕ່ດິນນະ? ຍັງ. ເຈົ້າກໍບອກເພິ່ນ ເພິ່ນປິດເນັດຢູ່. ເຈົ້າກໍບອກເພິ່ນເດີ ຄັນເຈົ້າຊິເອົາກໍບອກເພິ່ນ ເຮົາບໍ່ຢາກອັນນັ້ນ ໃຫ້ເອື້ອຍເອົາໄວ້ໃຫ້ນ້ອງມິກຊະວ່າຊີ້ ຫຼືວ່າໄວ້ໃຫ້ໃຜບໍ່ມີບ່ອນຢູ່ກໍໃຫ້ຢູ່ ວ່າຊີ້ນະນະ ເນາະ. ໂດຍ. ຄັນວ່າເຈົ້າບໍ່ຢາກມີບັນຫານະ ມັນກໍບໍ່ມີບັນຫາແລ້ວເດ້ ຄັນເຮົາເວົ້າສ່ຳນັ້ນນະ ເພາະວ່າເຮົາກໍບໍ່ຈຳເປັນຕ້ອງແຍ່ງຊິງໃຜ ໃນເມື່ອເຈົ້າກໍມີປູ່ມີຍ່າ ແລ້ວກໍມີບ່ອນຢູ່ບ່ອນເຊົາຢູ່. ຈັກນອນເວັນບໍ່ຄູ່ມື້ນີ້ເຈົ້າກໍໄດ້? ເຊົາແລ້ວນອນເວັນນະ? ເຊົາແລ້ວ. ເຮົານອນແຕ່ກາງຄືນ. ສົມມຸດວ່າກາງຄືນຜົວເຈົ້າບໍ່ທັນມາ ເຈົ້າກໍນອນຫຼັບປີ້ງປາລາວຫຼືບໍ່? ເນາະ ກໍນັ່ງເຝົ້າຢູ່ນີ້ແຫຼະ. ນັ່ງເຝົ້າຄົນນ້ອຍນະ? ເພິ່ນນອນຄາວດຽວ. ກາງຄືນເພິ່ນນອນ. ຫຼືວ່າເຈົ້າເບິ່ງໂທລະທັດຢູ່ເຮືອນພຸ້ນ? ເບິ່ງໂທລະສັບ. ເບິ່ງໂທລະສັບ? ເບິ່ງໂທລະສັບຄາວດຽວ ເຮົາກໍປິດໄວ້ ເຮົາແລ້ວກໍນອນບາດນີ້. ເຂົ້າໃຈແລ້ວພີ່ນ້ອງເອີຍເນາະ ນ້ອງຕຸກລາວບໍ່ຢາກວຸ່ນວາຍກັບເຮືອນຫຼັງນັ້ນອີກແລ້ວ. ສາເຫດທີ່ລາວບໍ່ຂຶ້ນນີ້ ບໍ່ແມ່ນດອກແນວອື່ນນະ ມັນຊິເກີດບັນຫາອີກ. ບໍ່ຢາກຂຶ້ນໄປຢູ່. ໂດຍ. ຄັນຂຶ້ນໄປແລ້ວແມ່ນຢູ່ດິນໂຕເອງ. ຢູ່ບາດນີ້ ດິນໂຕເອງບາດນີ້. ນະ ກໍແລ້ວແຕ່ຄວາມຕັດສິນໃຈຂອງ ເພາະວ່າຜົວເຈົ້າລາວບໍ່ຢາກວຸ່ນວາຍອີກແລ້ວເນາະ. ໂດຍ. ກັບປູ່ກັບຍ່າກໍເພື່ອເພິ່ນຢາກໄປຈອບກໍງ່າຍເນາະ. ໂດຍ. ດີໆໆ ສາວຕຸກເອີຍ ຄິດໄດ້ແບບນີ້ກໍດີຄືກັນ. ຊັກຢູ່ບໍ່ບ່ອນນອນນະ ລູກຄັນໃດກາງຄືນ? ຊັກ ຍັງບໍ່ໄດ້ເອົາໄປຕາກ. ຊັກໃຫ້ເດີ. ລາວຍ່ຽວໃສ່ບໍ່? ຍ່ຽວໃສ່. ຄັນລາວຍ່ຽວໃສ່ຫຼືບໍ່ຍ່ຽວ ເຈົ້າຕື່ນມາເຈົ້າລຸກໄປຕາກໂລດ ມັນອັບໃດຫັ້ນ. ເຮົາອັນນັ້ນຢູ່ດົນຫັ້ນນະ ຢູ່ດົນເຮົາມັນອັບ ມັນອັບມັນຊື້ນ ມັນຊິບໍ່ຄັກເດ້. ຢານາງຄົມມາຫຼາຍໄດ້ຢູ່ເທິງ. ຢູ່ເທິງພຸ້ນນະ? ໂດຍ. ຄັນມີໝູ່ຍັງວ່າຊິພາເຈົ້າຂຶ້ນເກັບ. ເຈົ້າຄືບໍ່ເກັບລົງມາ? ຮະ? ຂຶ້ນກໍຂຶ້ນ. ເຈົ້າຄືບໍ່ເກັບລົງມາໂລດ? ບໍ່ແລ້ວ ໄປສອງຄົນມັນຊິຄັກບໍ່? ຈັກໜ້ອຍເຂົາຊິວ່າ ໂອ້ ໝໍນີ້ເອົາເມຍຂ້ອຍໄປຫຍັງ ລາວຊິວ່າຊີ້ອີກ. ມັນຄົນແຮງໜ້ອຍຊ້ຳ. ບໍ່ວັດລາວໄປໃສຊັ້ນ? ຈັກເວີຍ ລາວຄືວ່າຊິມາຢູ່. ແລ້ວເຈົ້າໂທບອກລາວບໍ່ ຫຼືແຊັດບອກຊື່ໆ? ແຊັດ. ເຈົ້າວ່າລາວຊິມາຢູ່ຈັກ ຄັນບໍ່ຕອນແລງຈັກແຫຼະ ຂ້ອຍກໍບໍ່ແນ່ໃຈຄືກັນ. ເອົາໄປຊວນລາວບໍ່ລະ? ບໍ່ ຂ້ອຍມາແຕ່ພຸ້ນ ຂ້ອຍມາແຕ່ສະຫວັນພຸ້ນ ຂ້ອຍເລີກກາຍມາເລີຍ. ບໍ່ໄປເຮັດຫຍັງກໍສະຫວັນ? ຈັກລົງໄປສັ່ງ ໄປວຽກໜ້ອຍໜຶ່ງ ໄປສະຫວັນ ລັດມາເລີຍ. ຂັບລົດນີ້ໄປ? ລັດມາທາງແກ້ງແຮດ ລົດຈັກຫັ້ນແຫຼະ. ໂອ້ຍ ຊຸມອ້າຍຂັບໄປພາກດົງເຫັນພຸ້ນ ໄປເມືອງຊົນເມືອງຫຍັງພຸ້ນແຮງໄກ. ປາດ ບໍ່ຮ້ອນເນາະ. ຮ້ອນກໍອົດເອົາແຫຼະເນາະ. ດີໆໆ ນ້ອງຕຸກເອີຍເນາະ ນີ້ກໍຄືເຫດຜົນເນາະ. ໂດຍ. ກໍຊິເອົາເງິນໄປໃຫ້ນ້ອງຕຸກຊື້ຂະໜົມກິນ. ນ້ອງຕຸກໄປຊື້ຂະໜົມກິນເດີ ຫຼືຊື້ຫຍັງກິນ? ເງິນ 30 ປາຍພັນນີ້ ຊື້ຫຍັງກໍແລ້ວແຕ່ເຈົ້າ. ຮະ? ຂອບໃຈເດີ. ໃຊ້ບ່ອນໃດຊິປຸກຕູບນະ ໄປ ອອກໄປເບິ່ງດູ ເບິ່ງໜ້ອຍໜຶ່ງ ວ່າຊິຈົບຄລິບນີ້ ພີ່ນ້ອງເອີຍເນາະ. ຖ້າ FC ທ່ານໃດຢາກຊ່ອຍນ້ອງຕຸກປຸກຕູບເນາະ ພີ່ນ້ອງ ປຸກຕູບພໍໄດ້ຢູ່ກ່ອນ ວ່າຊັ້ນຊະ ແລ້ວກໍໄດ້ ນີ້ລະ. ໂອ້ ເປັດເດ້ນີ້ ຊິໄດ້ຊິຂຸດຂຸມໄດ້ຊັ້ນນະ. ຮະ? ຊິໄດ້ຊິຂຸດຂຸມໄດ້ ມັນມີຂີ້ຫີນ ນີ້ລະ ຢູ່ບໍ່ນີ້ ດິນຜູ້ໃດຮະ? ດິນຍ່າຊື້. ດິນຍ່າຊື້ໄວ້ແລ້ວອັນນີ້ເນາະ ແຖວນີ້ແມ່ນບໍ່? ຈົ້າຊິປຸກຢູ່ນີ້ບໍ່? ຂ້າໄດ້ບໍ່? ນີ້ ຂ້າປຸກ. ແລ້ວໄປຂ້າໄດ້ ແຕ່ຖ້າໃຫ້ພັດທາງນີ້ເນາະ ລົດກໍເຂົ້າມາທາງນີ້ກໍໄດ້ແມ່ນບໍ່? ໃຊ້ຊີ້ບໍ່ເດີ ຊີ້ໄປທາງໃດ? ແລ້ວແຕ່ຂ້ານີ້ແລ້ວໄປພຸ້ນບໍ່? ໄປຮອດໃສ? ກະຂ້ານີ້ຍັບລົງໃຊ່ໄໝ? ມັນຄັກຢູ່ ເຮົາບໍ່ຕ້ອງເທພື້ນເທຫຍັງຫັ້ນນະ. ໂອ້ ຄັນເຈົ້າປຸກບໍ່ສູງ ຝົນຕົກມານ້ຳໄຫຼລົງພັດເຈົ້າລົງນ້ຳເດ້. ຝົນຕົກ ມັນໄຫຼລົງຫ້ອງເລີຍ. ຮະ? ມັນມີຫ້ອງ ມີຫ້ອງ. ເດ້ ຫ້ອງ ເອົາເສຍຫຍັງ ເນາະ. ນີ້ຫ້ອງ ຫ້ອງນ້ຳ ຫ້ອງມັນໄຫຼລົງໄປ ຫ້ອງນ້ຳບໍ່ນີ້. ຍາມນັ້ນກໍໃຊ້ນ້ຳຢູ່ນີ້ຕິ. ນີ້ ເຮີຈະໄດ້ເຫຼົ່າ ໃສ່ນ້ຳໃດ ໃສ່ນ້ຳໃດຄືເກົ່າ. ກົກໝາກມອນນີ້. ໄປຂ້າງໃນມັນຮ້ອນນະ. ເອົາບັກຖິ້ມໄດ້ ບັກຖິ້ມເຮັດຫຍັງ? ໄວ້ກິນໝາກມັນ. ໄປຂຶ້ນຈອບລູກເຈົ້າ. ມັນເປັນໝາກໄດ້ເທື່ອໜຶ່ງ. ຫຶ? ຈົ່ງໄວ້ ນີ້ ຕອນບັກເຂົາ. ຢ່າບັກ ມັນເປັນຢາໄດ໋ ໝາກມອນນະ. ຢາດີເບື່ອເຫັດກໍໄດ້ ຮາກມັນ. ຮາກມັນ. ຮາກມັນຢາດີເບື່ອເຫັດ. ສອງເຖົ້າເຝົ້າຫຼານ. ຫຼັບລະບາດນີ້. ຕົກໄປຕົກມາກໍຫຼັບ. ນອນເຝົ້າຫຼານແຕ່ລະມື້ເນາະ. ບໍ່ໄດ້ໄປໃສແລ້ວ. ໄດ້ລູກນ້ອຍລະບາດ. ນີ້ເດ້ ຜົວນີ້ນະ ອາບນ້ຳຫັ້ນແຫຼະ ນອນ ນອນຄູ່ມື້. ເຮົາມາວານນີ້ກໍນອນ ນອນ ນອນ ນອນຊິຕື່ນ ບໍ່ໄດ້ມາໃຄເດ້. ອີຫຍັງເວົ້າມາໃນບໍ່ຄົນໂທ ເຮົາໄປກິນເຂົ້າຢູ່ ຂີ້ຮ້າຍແຫຼະພີ່ນ້ອງ. ເດືອນປາຍໄດ້ນີ້ເນາະ ແມ່ນບໍ່? ປາຍ. ເອົາວັນທີ 17 ເກີດໄດ້ ຂີ້ຮ້າຍກວ່າແມ່ຢູ່. ວັນທີ 17 ມັນເກີດອີນີ້. ເດັກນ້ອຍເພິ່ນເວົ້າວ່າ ຄັນເວົ້າວ່າງາມນະ ເວົ້າວ່າຂີ້ຮ້າຍ. ແມ່ນ ແມ່ນບໍ່? ແມ່ນ. ຢ້ານຜີເອົາຄືນເພິ່ນວ່ານະ. ທຳມະດາ ບູຮານ ຜູ້ເຖົ້າເວົ້ານະ. ກໍບໍ່ໃຫ້ເວົ້າອີກວ່າມັນອ້ວນ ມັນຈັ່ງຊັ້ນຊີ້ ກໍບໍ່ໃຫ້ເວົ້າ ເພາະວ່າຂີ້ຮ້າຍແທ້ນະ. ຂີ້ຮ້າຍແທ້. ບາງຄົນບໍ່ເຂົ້າໃຈວ່າໝູ່ທ້ວງລູກຕົວເອງຂີ້ຮ້າຍ. ແມ່ນ. ໂອ້ຍ ລູກເພິ່ນງາມແທ້ຕິ. ຂີ້ຮ້າຍກໍໂຕແລ້ວເນາະ. ຍັງບໍ່ໄດ້ກິນເຂົ້າ ຫຼືກິນເຂົ້າແລ້ວ? ບໍ່ ຍັງບໍ່ໄດ້ໃຫ້ກິນ. ກິນແຕ່ນົມນີ້? ແມ່ນ ກິນແຕ່ນົມ ກິນນ້ຳ. ອໍ ໂຕ ແຕ່ຊັ້ນກິນແລ້ວມື້ອື່ນມື້ ລູກເຮົານະເກີດມາທຶນນຳໝໍ້ກຳເລີຍເຂົ້າ. ແມ່ໃຫ້ກິນເນາະ. ໂອ້ ດີໆໆໆ ບໍ່ໂຊໄດ້ເນາະ. ເອົາ ໂອເຄ ບາດນີ້ກັບກ່ອນເດີ. ໂດຍ ກັບກ່ອນ ກັບກ່ອນ. ເອົາບໍ່ໝູມື້ອື່ນນະ? ກິນແຕ່ໝູນະເນາະ. ບໍ່ໄດ້ກິນຫຍັງ ກິນໄດ້ແຕ່ໝູ. ໄລຍະ 3 ເດືອນນີ້ເນາະ ບໍ່ຢາກໃຫ້ກິນຂອງສະແຫຼງແມ່ນບໍ່? ເຫັນແກ່ຄົນກິນຫຼາຍກໍບໍ່ໄດ້ ຜິດມາແລ້ວມັນຍາກ. ນັ້ນແຫຼ້ວ ຄົນໄທບ້ານໂຄກ ຕອນຂ້ອຍໄປຖ່າຍຍັງກິນປາຊື່ ຍັງ ແມ່ນ ບໍ່ລອດ. ຍັງໄດ້ໄປຖິ້ມ ຜິດໄດ້ ປາດຸກ ປານີ້ກິນໄດ້ ກິນໄດ້ຢູ່.